ສະບາຍດີ ກັບມາອີກແລ້ວເນາະ ກັບຢູລາດອນລາເນາະ. ນີ້ກໍແມ່ນຄລິບທີສອງເນາະ ທີ່ເຮົາຈະມາເວົ້າກ່ຽວກັບການສ້າງລາຍການຂາຍສຳລັບຜູ້ທີ່ມີບັນຊີແລ້ວເນາະ. ດຽວເຮົາມາເບິ່ງກັນເລີຍ. ທຳອິດແມ່ນເຮົາລັອກອິນກ່ອນເນາະ ເຂົ້າລະບົບກ່ອນ ໃສ່ອີເມວຂອງທ່ານລົງໄປ ຕາມດ້ວຍລະຫັດ. ໂອເຄ ຕອນນີ້ເຮົາກໍເຂົ້າມາຢູ່ໃນລະບົບແລ້ວເນາະ. ເຮົາຈະຂາຍເນາະ ມື້ນີ້ຈະເອົາລົດມາລົງໃຫ້ເບິ່ງຊະເນາະ. ຕົວຢ່າງເນາະ ແມ່ນກົດເຂົ້າຂາຍເລີຍ. ຫຼັງຈາກນັ້ນກໍຈະເປັນໜ້ານີ້ທີ່ສະແດງອອກມາໃຫ້ເຮົາເຫັນເນາະ. ຫ້ອງນີ້ສຳລັບຜູ້ທີ່ມີບັນຊີແລ້ວ ມັນກໍຈະກອກໃຫ້ເຮົາເລີຍເນາະ ເຮົາບໍ່ຈຳເປັນຕ້ອງກອກອີກ. ຢ້ຳເນາະ ເບີຄວນຈະມີສອງເບີເນາະ ສຳລັບເບີໜຶ່ງຕິດຕໍ່ບໍ່ໄດ້ ເຮົາກໍມີເບີສຳຮອງເນາະ ລູກຄ້າຍັງຕິດຕໍ່ໄດ້ເວລາຕ້ອງການຊື້ເຄື່ອງນຳເຮົາ. ເລືອກແຂວງ ແຂວງນີ້ແມ່ນບ່ອນທີ່ເຄື່ອງຢູ່ ຫຼືລູກຄ້າສາມາດໄປຮັບໄດ້. ເມືອງ ບ້ານ ຕົວຢ່າງເນາະ ສຳລັບຜູ້ທີ່ຍັງບໍ່ໄດ້ກອກກະແມ່ນຜູ້ທີ່ຍັງບໍ່ໄດ້ກອກ ໝາຍເຖິງຜູ້ທີ່ບໍ່ມີບັນຊີເນາະ ເຮົາກໍກອກຊື່ນາມສະກຸນຂອງເຮົາລົງໄປ ເມວ ຕາມດ້ວຍເບີໂທ ແລະເບີໂທສຳຮອງ ແລະທີ່ຢູ່ຂອງເຮົາເນາະ. ບລັອກນີ້ແມ່ນກອກລາຍລະອຽດສິນຄ້າຂອງເຮົາທີ່ເຮົາຕ້ອງການຈະຂາຍ. ເລືອກໝວດ ເຮົາຈະເລືອກໝວດລົດໃຫຍ່ເນາະ ຄືມື້ນີ້ຈະເອົາໂຕໂຍຕ້າຣີໂວລົງມາລົງເນາະ ຊິໄປເລືອກລົດຕູ້ກໍບໍ່ຖືກເນາະ ເຮົາກໍຕ້ອງເລືອກໃຫ້ຖືກໝວດກ່ອນ. ເຮົາເລືອກໝວດລົດໃຫຍ່ເລີຍ ຕາມດ້ວຍຊື່ ຕົວພິມໃຫຍ່ເນາະ ໂຕໂຍຕ້າຣີໂວ ປີ 2016. ຖ້າທ່ານກອກໃນລັກສະນະນີ້ເນາະ ເວລາຄົນພິມຫາທາງກູໂກເນາະ ມັນກໍຈະເຫັນເນາະ ມັນກໍຈະເຫັນ ແລ້ວມັນກໍຈະໂຊຂອງທ່ານໃນອັນດັບທີໜຶ່ງ ທີສອງ ຫຼືທີສາມເນາະ. ກອກໃນລັກສະນະທີ່ເຮົາພິມໃຫ້ເບິ່ງນີ້ເນາະເຈົ້າ ພ້ອມດ້ວຍລາຍລະອຽດຂອງລົດເນາະ ຕົວຢ່າງ ລົດງາມດີ ມີໜັງສື ເກຍກະປຸກ ກິນນ້ຳມັນກາຊວນ ແລ່ນໄດ້ 1,500 ແລ່ນໄດ້ 1,500. ຕົວຢ່າງເນາະ ຕາມດ້ວຍລາຄາ ອັນນີ້ແມ່ນລາຄາຕົວຢ່າງເນາະ. ເຮົາບໍ່ຈຳເປັນຕ້ອງໃສ່ຈຸດເນາະເຈົ້າ ດຽວຫຼັງຈາກເຮົາໃສ່ຂຽນແລ້ວມັນຈະເພີ່ມຈຸດໃຫ້ເຮົາເອງເນາະ. ເລືອກຕະກຸນເງິນເນາະ ໂອເຄ ຕາມດ້ວຍຮູບພາບ. ຫຼັງຈາກເລືອກຮູບພາບແລ້ວເນາະ ເຮົາກໍກົດສືບຕໍ່ເລີຍ. ຫຼັງຈາກນັ້ນມັນກໍຈະສະແດງລາຍລະອຽດທີ່ເຮົາກອກໄປແລ້ວເນາະ ໃຫ້ເຮົາເຊັກຄືນວ່າມັນຖືກຕ້ອງເບິດແລ້ວບໍ່ ແລ້ວພ້ອມດ້ວຍໃຫ້ເຮົາພິມຕາມລະຫັດເພື່ອຢືນຢັນເນາະວ່າເຮົາກອກແທ້ບໍ່ ທີ່ບໍ່ແມ່ນໄວຣັສເຮັດເນາະ. ຫຼັງຈາກພິມແລ້ວກໍກົດຢືນຢັນຕໍ່ເລີຍ. ເທົ່ານີ້ກະເຮົາສ້າງລາຍການຂາຍຂອງເຮົາສຳເລັດແລ້ວເນາະ. ໂຫຼດຈັກແປັບໜຶ່ງ. ບໍ່ຍາກເລີຍແມ່ນບໍ່? ເຮົາກໍໄດ້ລາຍການຂາຍມາແລ້ວ ພ້ອມລາຄາ, ລາຍລະອຽດຂອງລົດ, ສະຖານທີ່, ເບີໂທ, ທີ່ຢູ່ຜູ້ຂາຍ. ບໍ່ຍາກເລີຍເນາະ. ສຳລັບມື້ນີ້ກະ ທາງຢູລາກະຂໍໂຕລາໄປກ່ອນເນາະ. ຂອບໃຈຫຼາຍໆເຈົ້າ.